ວານນີ້ເປັນຈັ່ງໃດ ມື້ວານນີ້ ຄືວ່າທາງອ້າຍຊຽງເພິ່ນມີຂ່າວດີຫຍັງກໍວານນີ້? ເພິ່ນມາແຈ້ງວ່າມີງົບເຮັດເຮືອນ ເຮືອນດິນຫັ້ນ. 2 ລ້ານ. ໂອ້ ງົບທາງອ້າຍຊຽງເພິ່ນ 2 ລ້ານ. ໂດຍ. ໂດຍ ຫຼັກໆເລີຍກະບໍ່ຄິດວ່າ ຄ່າສ້າງພີ່ນ້ອງເນາະ ເຮົາຕ້ອງໃຫ້ຊ່າງມາເຮັດກ່ອນ. ໂດຍ. ເພາະວ່າເຮົາຈຶ່ງຈັກວ່າອັນນີ້ບໍ່ພໍ ອັນນີ້ບໍ່ພໍເນາະ. ໂດຍ. ເນາະ ບໍ່ຈິດເອງກະບໍ່ໄດ້ມີຫຍັງເລີຍພີ່ນ້ອງເອີຍ ມີແຕ່ວ່າເບິ່ງຄລິບທາງອ້າຍໆເພິ່ນ ແລ້ວກະມາ ເປັນກະບອກສຽງອີກໜ້ອຍໜຶ່ງ. ແມ່ນໆໆ ລາງເທື່ອລາງທີບັດວ່າເຫັນທາງອ້າຍຊຽງບັດ ເອົ້າ ຂ້ອຍຍັງບໍ່ເຫັນເນາະ. ກະດີມຸກດີໃຈນຳເດີບໍ່ຈິດເດີ ທີ່ບໍ່ຖິ້ມບໍ່ປະເດີບໍ່ຈິດເດີ. ໂດຍ ໂດຍ ກະເລີຍວ່າມາເວົ້າຕື່ມອີກ ລາງເທື່ອລາງທີວ່າ FC ຜູ້ເພິ່ນບໍ່ໄດ້ເບິ່ງຊ່ອງອ້າຍຊຽງ ຍັງບໍ່ທັນໄດ້ເບິ່ງເນາະ. ໂດຍ. ທາງອ້າຍໆເພິ່ນ. ໂຕ ມາອີກບັດນີ້ໂລດ ມຸງແລ້ວເບິດແຫຼະອັນນີ້ເນາະ ໃສ່ເສັ້ນຜ້າຮຽບຮ້ອຍພີ່ນ້ອງເອີຍ. ພຸ້ນທາງນ້ອງພັດໄຊເພິ່ນ ສະບາຍດີເດີ ມາແຕ່ເຫິງແຫຼະ. ໂດຍ ມາແຕ່ເຊົ້າພຸ້ນ 9 ໂມງເນາະ. ອັນນີ້ກະຄືວ່າພີ່ນ້ອງເອີຍເນາະ ຫາກະມາແຕ່ສົ່ງບັດເຊີນ ອັນນ່າ ນ້ອງລາຕີເນາະ ໃຫ້ກັບທາງບ່າວໂອດີ ບ່າວບອດເພິ່ນເນາະ ກະເລີຍວ່າກັບມາ ວ່າຊິເດັ່ງກະຊິມາອັບເດດທາງບ້ານ ທາງອ້າຍອາດເລີຍພີ່ນ້ອງເອີຍ ມາກັບທາງບ່າວຄຳເພິ່ນ. ເອົາ ສະບາຍດີ ສະບາຍດີເນາະ. ໄປພີ່ນ້ອງເອີຍ ປາໂຕ ໄວເນາະອ້າຍອາດເນາະ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເດີ. ເອົາຂອງຝາກນຳໃຈເລັກໆນ້ອຍໆ ອ້າຍເດີ ໄປຈີບປາເຕພີ່ນ້ອງ ບໍ່ໄດ້ຜິດຫຍັງລະວະ. ເອົາ ບໍ່ຜິດດອກ ຕ້ອງໄປກັບເບິດຄູ່ເທື່ອເນາະ. ແບບນີ້ມັນ ກິນເຂົ້າຈີ່ນີ້ແຫຼະ ກິນເຂົ້າຈີ່. ເອົາ ນັ່ງລົງ ນັ່ງລົງກະໄດ້ພຸ້ນ. ເອົາ ນັ່ງໃສ່ກະໄດ້ເນາະ. ນັ່ງໃສ່ກະໄດ້. ໂອ້ ກົກອັນກຸງລາວຕື່ມລົງແດ່ເນາະ ມື້ນີ້ເນາະ. ກົກກຸງເນາະ ຫ້ຳລົງແລ້ວນີ້ເນາະ ລົງມື້ວານນີ້. ເບິ່ງຢູ່ພີ່ນ້ອງເອີຍ ມື້ວານນີ້ ປາໂຕວ່າ ຈັກລົດຄາຕະປຶດຕະພືມື້ວານນີ້ເນາະ. ຢູ່ໃສນະ? ຢູ່ໃສ? ເດ້ ລົດຄານັ້ນນະ. ລົດອັນມາຖອກນີ້ບໍ່? ບໍ່ ລົດອັນນ່າ ເຈົ້າທ່ວງຫັ້ນເດ້ ແກ່ໄມ້. ຄາເນາະ ຄາບໍ່? ໄປທາງປ່າເພິ່ນໄປໃສເພິ່ນ? ໄປຫົດໝາກພິກໄວ້ເລີຍ ໝາກພິກຕິ. ເຂົາໄປຫົດໝາກພິກຢູ່ພຸ້ນ ຢູ່ເດີ່ນເກົ່າ. ເດີ ຕອນນີ້ເນາະ ເຂົ້າໄມ້ເຊັນຮຽບຮ້ອຍ. ຕົວນັ້ນແມ່ນເພິ່ນ ຊ່ອງນັ້ນຢ້ານບໍ່ໄດ້ອັດເດ້ ຊ່ອງນັ້ນເນາະ ຢູ່ຂ້າງນັ້ນເດ້. ທີ່ຄັນໄດຊິຂຶ້ນທາງນີ້ ແມ່ນທາງນັ້ນເນາະ. ແມ່ນທາງນັ້ນ. ຄັກອີ່ຫຼີບາດນີ້ເນາະ ເທື່ອນເທີນຢູ່ ຕັ້ງທີ່ຢູ່ບາດ ເນາະ. ໂທລະສັບໃຜນະ? ເອົ້າ ຊ່າງເຮັດເນາະ ບ່າວຕ້າກະໄດ້ ຊ່າງເຮັດອີ່ຫຼີວ່າ. ເອີຍ ພຸ້ນບ່າວຕ້າ ຍ່າງໄປຫັ້ນ ສັນຍານຢູ່ທາງນັ້ນ. ມື້ວານນີ້ເປັນຈັ່ງໃດ? ມື້ວານນີ້ຄືວ່າທາງອ້າຍຊຽງເພິ່ນມີຂ່າວດີຫຍັງກໍວານນີ້? ເພິ່ນມາແຈ້ງວ່າມີງົບເຮັດເຮືອນ ເຮືອນດິນຫັ້ນ. 2 ລ້ານ. ໂອ້ ງົບທາງອ້າຍຊຽງເພິ່ນ 2 ລ້ານ. ໂດຍ. ໄດ້ຍິນທາງອ້າຍລາວວ່າຢູ່ ຖ້າຫາກວ່າມີຫຍັງເພີ່ມເຕີມ ລາວກະວ່າຊິມາແຈ້ງອີກ ຫຼືວ່າມີອັນໃດຂາດເຂີນແດ່ກະຈັ່ງວ່າກັນເນາະ ໂຕນີ້ກະເນາະ. ແຕ່ວ່າໃນເລື່ອງດິນ ເລື່ອງເຮືອນດິນນີ້ຍັງໄປທາງໃສເກາະ ທາງໃສ ຄ່າຊຸມຄ່າຊ່າງມີເບິດແລ້ວບໍ່? ຍັງບໍ່ມີ. ຄ່າ ຊ່າງແດ່ ປະເພດພວກເດັກພວກຫຼາໄດ້ມີແລ້ວບໍ່? ຍັງ. ສິ່ງ ຕອນນີ້ກໍມີເສົາເກົ້າຕົ້ນ ມີສາຍຢາງລະລົດ ແລ້ວກໍມີສັງກະສີ ສັງກະສີ ສັງກະສີໂລຊິງນີ້ບໍ່? ຈັກຊິເປັນຫຍັງແລ້ວ ຜູ້ຂ້າກໍບໍ່ຮູ້ ເພາະວ່າເພິ່ນມາແຈ້ງແລ້ວວ່າມີ ສັງກະສີນີ້ມີແລ້ວເນາະ. ມີແລ້ວ. ຈຳພວກເຫຼັກ ຈຳພວກຫຍັງນີ້ຍັງບໍ່ທັນໄດ້ມີ. ໄດ້ຍິນເນາະ. ແລ້ວກໍໂດຍເພິ່ນມາແຈ້ງໄວ້ ເສົາກໍຫັ້ນແຫຼະ ຢູ່ຫັ້ນແຫຼະ ແລ້ວກໍບລັອກ 800 ບລັອກ 800 ອັນນີ້ຄືທາງຊຽງໄປເລີຍແມ່ນບໍ່? ໂດຍ. ອໍ ສັງກະສີ ທາງບ່າວອັນນ່າ ສັນຍາ ສິດເມືອງຊົນ. ບ່າວສັນຍາ ລາວມາຢູ່ບໍ່ນີ້? ເພິ່ນກໍມາແຈ້ງເທື່ອດຽວຫັ້ນແຫຼະ ເຫັນເພິ່ນມາເລີຍ. ອໍ ມັນໄກ ແຕ່ເພິ່ນກໍປະສານທາງເບົາລີ ທາງໄວ້ຢູ່ ເພາະວ່າຖ້າວ່າປຸກມື້ໃດ ເຮັດມື້ໃດຫັ້ນແຫຼະ ສັງກະສີເດ ໃຫຍ່ທາງເພິ່ນຮັບ. ວ່າຈັ່ງຊີ້ ກໍສະແດງວ່າໄປຕາມເນາະ ໄປຕາມ ແລ້ວທີ່ວ່າ ກໍມາມື້ວານນີ້ກໍເບົາຕຽງມາແຈ້ງຂ່າວດີ ກໍວ່າມີງົບສົມທົບເຂົ້າມາແລ້ວ 2 ລ້ານ 2 ລ້ານເນາະ. ໂດຍ ຈັກຊິເປັນງົບຄ່າຫຍັງ ບໍ່ຈັກນຳເພິ່ນ ຄ່າກໍໄດ້. ແຕ່ວ່າບໍ່ ຂໍອະນຸຍາດນຳ ໃນເລື່ອງເງິນ 2 ລ້ານນີ້ ຄືທາງອ້າຍເພິ່ນເກັບໄວ້ກ່ອນເນາະ. ເອີ ເນາະ ຫາກວ່າພໍ ສົມມຸດວ່າເງິນ 2 ລ້ານນີ້ເນາະ ພໍອັນນີ້ເນາະ ເພິ່ນກໍຊິຊື້ມາ. ສົມມຸດວ່າມັນບໍ່ມີ ສົມມຸດວ່າຊ່າງເພິ່ນຕ້ອງການແນວນັ້ນແນວນີ້ ແຕ່ວ່າ ໃນສ່ວນໃດກໍເພິ່ນຊິຊື້ມາເນາະ. ກະຄວາມເປັນຈິງນະ ຄືຍັງເຮົາເວົ້າບໍ່ໄດ້ ນອກເສຍຈາກວ່າເຮົາຕ້ອງໄດ້ຈ້າງຊ່າງໃຫ້ເຂົາເຈົ້າມາຂຶງ ມາເອົາຂຶ້ນກ່ອນ. ໂດຍ. ເຮົາຈັ່ງຮູ້ວ່າ ເອີ ອັນນີ້ບໍ່ພໍ ອັນນີ້ບໍ່ພໍເນາະ. ແຕ່ວ່າຄ່າອັນນີ້ໄດ້ໃສ່ ໃນເລື່ອງຊ່າງເດ້ ຊ່າງນີ້ຍັງບໍ່ຮູ້ ເພາະວ່າເພິ່ນເທົ່າໃດ ຄ່າເທົ່າໃດ ຍັງບໍ່ຮູ້ເດ້ຜູ້ຂ້າ. ອັນເຮັດໃນຕອນນີ້ຫັ້ນນະ ອັນນີ້ນະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ເນາະ ເພິ່ນຈະຊ່ວຍກະ ອັນນີ້ເຮົາຕ້ອງປະສານກັນກັບອ້າຍຊຽງກ່ອນເນາະ ຫຼືວ່າທາງອ້າຍເພິ່ນເນາະ. ໂດຍ. ວ່າ ເອີ ຄ່າຊ່າງເຮົາຊິເອົາຈັ່ງໃດເນາະ ເຮົາຊິຄຸຍກັບໃຜແດ່ ຫຼືວ່າເພິ່ນມີຊ່າງແລ້ວບໍ່ ຫຼືວ່າມີຊ່າງແລ້ວ ແຕ່ວ່າຍັງບໍ່ທັນມີງົບເນາະ. ໂດຍ. ອາດຈະເປັນແບບນີ້ ພີ່ນ້ອງເອີຍ ທີ່ເບິ່ງ ໄປຊະ ພີ່ນ້ອງເອີຍ ຕົວນີ້ກໍຟັງໄປເນາະ. ໂດຍ. ຫຼັກໆເລີຍກະບໍ່ຄິດວ່າຄ່າຊ່າງ ພີ່ນ້ອງເນາະ ເຮົາຕ້ອງໃຫ້ຊ່າງມາເຮັດກ່ອນ. ໂດຍ. ເພາະວ່າເຮົາຈຶ່ງຈັກວ່າອັນນີ້ບໍ່ພໍ ອັນນີ້ບໍ່ພໍເນາະ. ໂດຍ. ຄືເຮົາເຮັດເຮືອນຫັ້ນແຫຼະ ພີ່ນ້ອງເອີຍ ເຮົາບັດ ເຮົາຊິແນເຫັນກ່ອນ ແບບບໍ່ຈັກວ່າ ເອີ ອັນນີ້ບໍ່ພໍ ອັນນັ້ນບໍ່ພໍ ຕ້ອງໄປຕາມຂັ້ນຕາມຕອນມັນເນາະ. ແມ່ນ. ບັດພໍເຮົາຕັ້ງເສົາຂຶ້ນໄປແລ້ວ ບັດ ເອົ້າ ຈັ່ງຊີ້ ພວກເດັກພວກຫຼານນຳແດ່ເດ້ເນາະ. ໂດຍ. ມັນຍັງບໍ່ທັນພຽງພໍ ວ່າຊັ້ນນະ. ແຕ່ວ່າເດັກນີ້ກໍຍັງເນາະ. ໂດຍ ຍັງຫຼາຍແລ້ວບັດນີ້ ຕາມຜູ້ຂ້າເບິ່ງນະ ຍັງຫຼາຍ. ເອີ ໄດ້ມາກໍໄດ້ສິ່ງທີ່ເວົ້າໄປຫັ້ນແຫຼະ ໄດ້ຊາຍລົດໜຶ່ງ ຫີນລົດໜຶ່ງ ເສົາເກົ້າຕົ້ນ ກະບລັອກ 800 ສັງກະສີ ສີ່ຢ່າງ ສີ່ຢ່າງ ຫ້າຢ່າງ ນອກນັ້ນກໍຍັງເຫຼືອ ເຫຼືອກໍຍັງເບິດ ຄ່າຊົງຄ່າຊ່າງກໍຍັງ ໂອ້ ຍັງຫຼາຍຢູ່ຊັ້ນເນາະ. ຫຼາຍ. ມາເດີ FC ທຸກທ່ານເນາະ ມາໃຫ້ກຳລັງໃຈລາວເນາະ ມາລຸ້ນມາຊົມເບິ່ງວ່າຊິເປັນຈັ່ງໃດຕໍ່ໄປວ່າຊັ້ນ. ກໍຍອມມືດີໆ ພີ່ນ້ອງໃຈບຸນທັງຫຼາຍນີ້ແຫຼະ ທຸກທ່ານຈົ່ງເມດຕາສົງສານຜູ້ຂ້າດ້ວຍ ໃຫ້ຄວາມເມດຕາສົງສານແດ່ເດີ. ເອີ ບໍ່ມີຫຍັງແຫຼະ ມີແຕ່ມືສິບນິ້ວແຫຼະ ຍ້ອນໄປ. ໂຕເນາະ ຫາກໄດ້ຍິນຂ່າວວ່າໃນເລື່ອງດິນຖົມນີ້ເປັນຈັ່ງໃດ ຊິມີບໍ່? ມີແລ້ວເນາະ. ຖົມມີແລ້ວ ບໍ່ຕຽງ ທາງບໍ່ຕຽງບໍ່? ແຕ່ວ່າມັນລົດຍັງບໍ່ໄດ້ມາທາງນີ້ແມ່ນບໍ່? ເຫັນເບົາໄທເພິ່ນປະສານງານຢູ່. ໂອ້ ນ້ອງພັນໄຊ. ເອົາຊະເນາະ ໄປ 34 ເນາະ ບໍ່ຈິດເອງກໍບໍ່ໄດ້ມີຫຍັງເລີຍພີ່ນ້ອງເອີຍ ມີແຕ່ວ່າ ເອີ ເບິ່ງຄລິບທາງອ້າຍໆເພິ່ນ ແລ້ວກໍມາເວົ້າ ຂໍອະນຸຍາດນຳ ມາເວົ້າ ອັນນ່າ ໃຫ້ກັບ FC ເນາະ ເປັນກະບອກສຽງອີກໜ້ອຍໜຶ່ງ. ແມ່ນໆ ລາງເທື່ອລາງທີບັດວ່າເຫັນທາງອ້າຍຊຽງບັດ ເອົ້າ ຂ້ອຍຍັງບໍ່ເຫັນເນາະ. ກໍດີມຸກດີໃຈນຳເດີ ບໍ່ຈິດເດີ ຊິບໍ່ສົມບໍ່ປາຍເດີ ບໍ່ຈິດເດີ. ໂດຍ ໂດຍ ກໍເລີຍວ່າ ເອີ ມາເວົ້າຕື່ມອີກ ລາງເທື່ອລາງທີວ່າ FC ຜູ້ເພິ່ນບໍ່ໄດ້ເບິ່ງຊ່ອງອ້າຍຊຽງ ຍັງບໍ່ທັນໄດ້ເບິ່ງເນາະ. ໂດຍ. ພິ່ນນະ ເພາະວ່າເຮົາກໍມາເວົ້າໃຫ້ມັນ ອັນນ່າ ລະອຽດຊັດເຈນອີກເທື່ອວ່າ ມີຫຍັງນຳອີກແດ່ວ່າຊັ້ນຫັ້ນນະ. ເອົາ ເບິ່ງໄປ ຫຼາຍຄົນກໍດີເນາະ ບໍ່ຈິດເນາະ. ເພິ່ນເວົ້າ ຄືຄຳໂບລານເພິ່ນເວົ້າ ຫຼາຍຄົນຫັ້ນດີ. ແມ່ນຢູ່ ຊ່ອຍກັນເບິ່ງຊ່ອຍກັນແຍງກໍດີເດ້. ຈິດຟັງໄປເອງ. ແມ່ນ ແລ້ວຈັ່ງວ່າ ເອົາ ໃຫ້ເຫັນທາງຊ່ອງອ້າຍເພິ່ນຢູ່ເນາະ ຜູ້ນັ້ນແຈ້ງອັນນີ້ ຜູ້ນີ້ແຈ້ງອັນນັ້ນ ບັດດີໃຈນຳລາວເດ້ນີ້ນະວ່ານະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ຊ່ວຍເນາະ ສົມທົບກັນ ຄົນເລັກຄົນລະໜ້ອຍແຫຼະ ຈາກໜ້ອຍກາຍເປັນຫຼາຍວ່າຊັ້ນເນາະ. ຜູ້ 4-5 ແສນ ຜູ້ 10 20 ເນາະ. ເວົ້າໄປພີ່ນ້ອງເອີຍ ຄືວ່າມັນກະຈາກໜ້ອຍກາຍເປັນຫຼາຍ ຄືເຮົາຮູ້ກັນຫັ້ນແຫຼະ. ມັນມີຫຼາຍຂະໜາດ ທາງປ້າເພິ່ນກໍຫາບລຸງຕຸງຕົວມາ ມາແລ້ວບໍ່? ຜູ້ຂ້ານີ້ແຫຼະ ຈາກທີ່ວ່າບໍ່ເຄີຍມີຫຍັງຫັ້ນນະ ກໍມາມີນີ້ນະ. ຜູ້ຂ້າກໍເປັນຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ແລ້ວກໍເປັນຂອບບຸນຂອບຄຸນທັງບ່າວຈິດ ທັງບ່າວຄຳ ທັງເບິດທຸກທ່ານທີ່ໃຫ້ຄວາມຮ່ວມມືມາ ຍື່ນມືເຂົ້າມາຊ່ອຍເຫຼືອເນາະ ມາຊ້ອນມາເຊີະເອົາ ກໍຈົນມາເຖິງມື້ນີ້. ໂດຍ ໂດຍ ກໍມືນຕາອ້າປາກຂຶ້ນມາ ມີທີ່ຢູ່ທີ່ພັກເປັນຂອງຕົວເອງ ກໍຍ້ອນວ່າຜູ້ໃຫຍ່ໃຈດີເພິ່ນຊ່ວຍເພິ່ນຊ່ອຍເອົາ ກໍສາທຸຍໍມືນຳເດີ. ຂໍໃຫ້ທຸກທ່ານຈົ່ງຈະເລີນຈະເລີນເດີ. ສາທຸເນາະ. ໄປ ສະບາຍດີ ຊິຂຶ້ນໄປເບິ່ງຊ່າງກ່ອນເດີ ເດີ ທາງອ້າຍເດີ. ໂດຍ ຂອບຄຸນຂອບໃຈຫຼາຍໆເດີ ເດີ ບໍ່ປານບໍ່ຄຳເດີ. ໂດຍ ເມື່ອຄືນນີ້ໄມ້ເຊລານີ້ເອົາມາຕັ້ງແຕ່ມື້ໃດນີ້? ແຕ່ວານນີ້ແລ້ວ. ໄດ້ນອນຢູ່ບໍ່ເມື່ອຄືນນີ້? ແຕ່ວ່ານອນເຝົ້າເດ້ເນາະ. ມັນ ຫຼັບບໍ່ຮູ້ເລື່ອງບໍ່? ມັນເມື່ອຍເນາະ. ໂດຍ ສຸຂະພາບຮ່າງກາຍເຮົາມັນຕ້ອງການພັກຜ່ອນເດ້ພີ່ນ້ອງເອີຍ. ມື້ເຊົ້ານີ້ບໍ່ລົມມັນງ່າຍບໍ່ມື້ເຊົ້ານີ້? ລົມບໍ່ ຕົກບໍ່? ໂອ້ ຮ້ອງຄືໆຢູ່ ຄືຢູ່ ຄືບໍ່? ຄືວ່າຊິຕົກເລີຍມື້ເຊົ້ານີ້ ມືດມາ. ບັດຢູ່ທາງບ້ານມາຕົກມັນງ່າຍ. ທາງບ້ານເພິ່ນ ຕົກນ້ຳຈົນອັ່ງພຸ້ນເລີຍ. ແລ້ວກໍລົມແຮງ ຕົກເລີຍເນາະ. ມີຄົນໄມ້ເຊລານີ້ເນາະ. ເຕັມຢູ່ເນາະ. ຊ່າງເຮົານອນພີ້ບໍ່ ຊ່າງເຮົານີ້ເນາະ. ແມ່ນໆຢູ່. ມາຮອດໃນເພິ່ນກ່ອນເດີເນາະ ມາ ມາຄັບ. ສະບາຍດີເດີຊ່າງເດີ ສະບາຍດີ ສະບາຍດີ ສະບາຍດີ. ເອົ້າ ຮັບຊ່າງໃໝ່ບໍ່ນີ້ເນາະ? ມາຮັບຈອບບໍ່? ມາກ່ອນຊ່າງອີກ ມາກ່ອນຊ່າງຢູ່ບໍ່ນີ້? ຕັດສູດແປ້ງສູດໜຶ່ງ ເງິນໃບໜຶ່ງ ເອົາໄດ້ ເນາະ ບໍ່ແມ່ນຕັດເບິດເດ້ ສູດລະໃບ. ໂອ້ດອກ ເຫັນວ່າກັນເນາະ. ອ້າວ ວ່າຊ່ວງນີ້ລົງຄລິບເບື່ອ. ມາກ່ອນຊ່າງເຮັດຫຍັງ? ເຮັດຫຍັງກ່ອນຊ່າງ? ຕັດສວນແປ້ນແລ້ວ ຕັດສວນແປ້ນເລີຍ. ສວນລະໃບ ສວນລະໃບ ສວນລະໃບເນາະ. ແຜ່ນໜຶ່ງໄດ້ຕັດສອງສ່ວນ ໄດ້ສອງໃບ. ຂ້ອຍກໍຢາກຫາຕັດນຳແລ້ວ ຈົ່ງໄວ້ໃຫ້ຕັດນຳອີກເດີຊັ້ນເນາະ. ບໍ່ໄດ້ວັດເລີຍ ບໍ່ໄດ້ວັດເຕີມເງິນແດ່ເນາະ. ບັດຫົວໜ້າຊ່າງເພິ່ນວ່າ ແຕ່ງຫາເງິນຄ່າທາງບໍ່ມີ. ຂ້ອຍກໍຊ່ວຍດ້ວຍໃຈເນາະແມ່ ແມ່ນເນາະ ແມ່ນຢູ່ ແມ່ນຢູ່ ໄດ້ຍິນເພິ່ນວ່າຢູ່ພີ່ນ້ອງເນາະ ໄດ້ຍິນວ່າຢູ່ ຊ່ວຍດ້ວຍໃຈ. ເຊັນຢັນເຂົາບໍ່? ເອົາຊະ ເຮົາມາຈ່າຍຄ່າບັດເຕີມເງິນເຈົ້າລະ. ເອົາໄດ້ດອກ ໄດ້ຍິນລະຕິ. ດຽວຫາບຍັງເດ້ ບໍ່ລົງພຸ້ງພົວແທ້ນະເນາະ. ຄັກນາເນາະ ມາຍັງໝາກພິກບໍ່ປ້ານະ? ຕົ້ນໝາກພິກມາປູກພີ້. ແຕ່ພີ່ນ້ອງບໍ່ໄດ້ຕ່ຳເດີ. ໄດ້ຕົວໃດ ເວີຍ ໄມ້ອາດນະ. ໄມ້ ຮະ ຕົວຈໍ ຕົວລໍ ຕົວຈໍກໍໄດ້ ຕົວດໍກໍໄດ້ ຄືເຮົາແຫຼະ. ຂອງຂ້ອຍໃຊ້ໄດ້ເບິດຫຼາຍ ຫຼາຍອັນເລີຍ ບໍ່ໄດ້ຂ້ອຍນະ. ຂ້ອຍບໍ່ຈັກ ຈັກຊິໃຊ້ຕົວຫຍັງ ຖາມ FC ເບິ່ງນະ. ອາດເປັນພາສາໄທນີ້ໃຊ້ໂຕຫຍັງນຳແດ່ພີ່ນ້ອງເອີຍ. ບາງເທື່ອບາງທີກໍໂຕຈໍແດ່ ບາງເທື່ອກໍດໍເດັກນ້ອຍແດ່. ຕອກເສັ້ນເນາະ. ອັນນີ້ຝາເດ້ນີ້ເນາະ ແມ່ນບໍ່? ໂອ້ ຝາມັນຄັກເນາະ. ໃສ່ແຜ່ນຊີລາເລີຍ ປາດ ທຳມະດາ. ໂອ້ຍ ຕອກແປ້ນຕຶມໆ ຕຶມໆ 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 ເນາະ. ພໍເຈັດນະ. ປ້ນນີ້ປູຕອນນີ້ບໍ່ ມື້ນີ້ບໍ່? ມັນກໍປູນີ້ແຫຼະ. ໂອ້ ໄວດີເນາະ. ມັນເດັ່ງກວ່ານີ້ບໍ່ນີ້? ໃຊ່ເນາະ. ຄົນເມືອງເລີຍຕິ. ແມ່ນກິນບໍ່ຫຼາຍບໍ່? ເຂົ້າມາເລີຍ ຫ່າງເລີຍ ຫ່າງເລີຍ ງັດເຂົ້າບໍ່? ມື້ເດີ ມື້ກໍໄດ້ເນາະ. ຈຸດເລີ່ມຕົ້ນນີ້ຈະເປັນແບບນີ້. ງັດເອົາເລີຍ. ສ່ວນເບື້ອງນັ້ນມັນເນາະ. ບໍ່ຕໍ່ຂ້າງສ່ວນນີ້ກ່ອນ ແລ້ວງັດເອົາສ່ວນນັ້ນ. ເອົາສ່ວນນັ້ນໄປ ເອົາສ່ວນນີ້ໄປພຸ້ນ ເຈົ້າວ່າເບິ່ງຄືຂະໜາດມັນ ຕ່າງກັນ ເບິ່ງແດ່ທາງປ່າແລ້ວນະ. ພຽງຄືກັນ. ເອົາໄປປູກແດ່ ເບິ່ງດູ ເຮົາຫາມບໍ່ໄດ້ກົວມາ. ລົງກ່ອນ ລົງກ່ອນ. ໄມ້ໄດ້ບຸນ ຕົ້ນໄມ້ຝັ່ງນັ້ນ ເນາະ ຄັນໃດກໍໂຍກຍາວເຮັບເນາະ. ບໍ່ໄດ້ບໍ່? ເອົາແຜ່ນນີ້ກໍໄດ້. ມາ ຄືວ່າມັນຊິ ມັນສຽບເນາະ. ສອງແຜ່ນສຸດທ້າຍເດ້ເນາະ. ແຕ່ວ່າຢູ່ເອົາສ່ວນນີ້ໄປພຸ້ນນະ ຕາວແຜ່ນ ມັນຊ້ຳກັນບໍ່? ເນາະ ອັນນີ້ກໍໄດ້ ຜູ້ບ່າວ ຜູ້ບ່າວ ແບ່ງກັນນະ ເອົາໄມ້ເຊັນ. ໂຕນີ້ນະ ຊິເຮັດບ່ອນບັນໄດລົງນີ້ນີ້ເນາະ ບ່າວດາເນາະ. ອໍ ຄັກເນາະ. ຊຶບ ກະຕະປູນີ້ນະ ແມ່ນຕະປູໂຕນີ້ ນະ ປ້າເອົາ ທາງອອກພຸ້ນ ໂຕນີ້ໄດ້ ບໍ່ໄດ້ ບໍ່ໄດ້. ໂອ້ ນ້ອຍໆນີ້ ໂຕດຽວນີ້ກໍຄືວ່າຜິດເພິ່ນແທ້ຕິ ນ້ອຍດຽວໜຶ່ງກໍໄດ້. ຫາບໍ່ມີຄົນຫາກິນພາດ ບັນຫາທີ່ເພິ່ນບໍ່ຢາກຈັບ. ໂອ້ ເບິ່ງເດີມືເນາະ. ບໍ່ຢ້ານເດ້ເພິ່ນ. ບໍ່ຢ້ານບໍ່? ອັນນີ້ຜູ້ນ້ອງນີ້ຄັນ ເອີຍເນາະ ວ່າບໍ່ຢ້ານວ່າວຽກບໍ່ແລ້ວອີກ ໂຕຍ່ອງໃຫ້ເພິ່ນ ວ່າຊິຍ່ອງໄດ້ກິນເນາະ. ຢ້ານວຽກບໍ່ແລ້ວ ຢ່າລະສາ ບໍ່ຍ່ອງແລ້ວ. ຄົນທາງນີ້ກໍຄືທາງນີ້ ຕື້ຕາ ຕື້ຕາ ຕື້ຕາເນາະ. ເອົາ ຖືວ່າດີໃຈນຳທາງອ້າຍເພິ່ນ ພີ່ນ້ອງເອີຍເນາະ ມີຂ່າວດີເພີ່ມເຕີມເນາະ ຈາກທາງອ້າຍຊຽງເພິ່ນເນາະ. ທີ່ຈິງກໍຖືວ່າ ໂອ້ຍ ວ່າຊັ້ນ ໄດ້ເບິ່ງຄລິບກໍດີມຸກດີໃຈ ພີ່ນ້ອງເອີຍເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ. ຮະ ໄດ້ຕຽງບໍ່? ແລ້ວແກ່ຫຍັງມາອີກໃນຕຽງ? ຮະ ເຄື່ອງປັ່ນໄຟ. ໂອ້ ບໍ່ທຳມະດາເນາະ. ໂອ້ຍ ສະນັ້ນຢູ່ນີ້ເນາະ. ລົງໃນລະບາດ. ແລ້ວພີ່ນ້ອງເອີຍເນາະ ໂຈດຈ້າດ ໂຈດຈ້າດ. ຄັກອີ່ຫຼີພີ່ນ້ອງເອີຍເນາະ ພຸ້ນ ມາແລ້ວທາງນັ້ນ. ໄປ ຂ້ອຍລົງເດີ ບໍ່ຕາເດີ ລົງກ່ອນໄດ້ຫວາ? ພີ່ນ້ອງເອີຍ ພຸ້ນ ທາງອ້າຍຕຽງເພິ່ນແກ່ເຄື່ອງປັ່ນໄຟເນາະ ມາໃຫ້ທາງຊ່າງເພິ່ນ ເຮັດຫຍັງກໍບໍ່ຕະ? ໃສ່ ໃສ່ດີວເພິ່ນແລ້ວ ແມ່ນໃຊ່ບໍ່? ເອົາເພື່ອບ້ານສະວີເດ້ ແມ່ນໃຊ່ບໍ່? ເຈາະ. ຮຶບ ໄດ້ບໍ່? ຕາມທາງໄດ້ແຫຼະເນາະ. ສະບາຍແມ່ນບໍ່ຈັກ. ເອົາ ພີ່ນ້ອງເອີຍເນາະ ຈອດໄວ້ຮົ່ມຫັ້ນແຫຼະ ວ່າຊັ້ນໄດ໋. ເອົາ ພີ່ນ້ອງເອີຍ ພຸ້ນເດີ ປ້າເດີ ສະບາຍດີເດີ. ຫັ້ນນະ ມີແຕ່ລົງເນາະ. ສະບາຍດີ ສະບາຍດີ. ເອົາ ຂ້ອຍຮັບໂທລະສັບກ່ອນຊະເນາະ ແປັບໜຶ່ງເດີ. ເອົາ ນັ້ນແຫຼະ ພີ່ນ້ອງເອີຍ ພວກນີ້ຮັບໂທລະສັບເນາະ. ທາງປ້າເພິ່ນກໍໄດ້ ຂົນມາເບິດແລ້ວບໍ່ປ້າ? ຍັງບໍ່? ຍັງຫຼາຍດີເບິ່ງນີ້ເນາະ. ຍັງຫຼາຍ ໄດ້ 10 ປາຍຕົ້ນ ມັນມີຕົ້ນໃຫຍ່ ເຕັມເບິດເລີຍນະເບິ່ງນີ້ເນາະ. ໂດຍ ໂດຍ ເປັນໝາກແລ້ວນີ້ ເປັນ ເປັນໝາກແລ້ວ ມັນຫັກກັນ ມັນກໍຄຸເບິດແຫຼະ ມັນບໍ່ໄດ້ເບິ່ງມາຫຼາຍມື້ເດ້. ເຮົາຕ້ອງມາຢູ່ໃກ້ໆນະ ຫົດນ້ຳຫົດໃນມັນເນາະ. ໂດຍ ໄດ້ໆ ພີ່ນ້ອງເອີຍ ເອົາຊະເນາະ ຄືຊິປະມານນີ້ແຫຼະຊັ້ນ. ທາງບ່າວຈິດເອງກໍດຽວຊິໄດ້ຈົບຄລິບກ່ອນພີ່ນ້ອງເນາະ ຄລິບນີ້ກໍໄດ້. ດຽວໄປເບິ່ງທາງອ້າຍຕຽງກ່ອນເນາະ. ໄປພີ່ນ້ອງເອີຍ ໄປຈັບໄປບາຍຊ່ວຍເພິ່ນກ່ອນເນາະ. ທາງອ້າຍຕຽງເພິ່ນແກ່ຫຍັງມາ ດຽວຊິໄປຢ້ຽມຖາມໄຖ່ເບິ່ງເນາະ. ໂອເຄເດີພີ່ນ້ອງເດີ ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເດີ. ຢູ່ດີມີແຮງ ຢູ່ດີມີແຮງພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງ.